ສະບາຍດີສາວຕີເນາະ. ເອົາ ສະບາຍດີທຸກຄົນ ພົບກັບຊ່ອງໄທບ້ານນອກຊົນເຜົ່າບຣູຄືເກົ່າເນາະ. ມື້ນີ້ໄທບ້ານນອກກໍຊິພາທຸກຄົນໄປກົນມັນ ແຕ່ວ່າບໍ່ແມ່ນມັນເຮົາເນາະ ເປັນມັນຂອງຊາວບ້ານ ແຕ່ເຮົາຕ້ອງໄປສົ່ງແຮງ ກໍເລີຍຖ່າຍຄລິບພາບບັນຍາກາດໃຫ້ທຸກຄົນເບິ່ງເນາະ. ສະບາຍດີທຸກຄົນເນາະ ຊິໄປສົ່ງແຮງເນາະ ຂຸດມັນພີ່ນ້ອງເນາະ ຢູ່ໃນໝູ່ບ້ານນີ້ລະພີ່ນ້ອງເອີຍເນາະ. ມື້ນີ້ອາກາດຮ້ອນ ອາກາດໜາວເນາະມື້ນີ້ເນາະ. ໜາວ ເບິ່ງແຍງຕາຈົນຕາບອດແລ້ວເນາະ. ເບິ່ງເນາະ ອາກາດໜາວຄັກມື້ນີ້ ພາສາວຕີໄປຂຸດມັນເນາະພີ່ນ້ອງເນາະ ມື້ນີ້ເນາະ ໄປສົ່ງແຮງຂອງເຂົາເຈົ້າພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຕິດຕາມນຳກັນເລີຍເນາະ. ສາວຕີເປັນຄົນຂັບລົດເນາະ. ເອົາ ຝຶກລົດມາ 3-4 ເດືອນກໍຍັງບໍ່ເປັນຄືເກົ່າພີ່ນ້ອງ. ໂອ້ຍ ຢ່າວ່າແຕ່ຂັບລົດເຖາະ ໃສ່ກຸນແຈກໍຍັງບໍ່ເປັນ. ໄປ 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 ມັນຊິສວຍແລ້ວນີ້. ຂັບລະ ໂອ້ ໜ້າຄືຢູ່ເນາະ ແຕ່ຂັບລົດບໍ່ໄດ້. ຍິງແມ່ງກອງເລີຍ ເສຍຕັງ. ໄປເລີຍພີ່ນ້ອງເນາະ ຍົກລໍ້ເລີຍເນາະ. ນີ້ຢາກແມ່ນກະເບື້ອງເນາະ. ອອກມາລົດໜາວ. ຂັບຫຼາຍຢູ່ລົດ. ຈາ 20,000 ແຮງຂະໜາດໄໜລຸກ ຄືແບບວ່າ ພີ່ນ້ອງ ຕອນນີ້ກໍມາຮອດສວນມັນຕົ້ນແລ້ວເນາະ. ໂອ້ ມື້ນີ້ອາກາດຮ້ອນຫຼາຍພີ່ນ້ອງເອີຍ ຕາຍຄັກໆເນາະ. ນີ້ເພິ່ນຊິໃຊ້ລົດໄຖເອົາເນາະມື້ນີ້. ຫັ້ນເຈົ້າຂອງສວນມັນເນາະ ກຳລັງແບກມັນຢູ່ພີ່ນ້ອງ. ແຕ່ວ່າບ່າວໄທບ້ານນອກກັບສາວຕີນີ້ມາສົ່ງແຮງເດີພີ່ນ້ອງເດີ. ເຕີ ນີ້ເຈົ້າຂອງສວນເນາະ ເຖົ້າແກ່ມັນຕົ້ນນີ້ພີ່ນ້ອງ. ງັດແຕ່ມື້ຄືນນີ້ເນາະພີ່ນ້ອງເນາະ ສອດແຈ້ງເລີຍເນາະ. ມັນຫົວໃຫຍ່ຂະໜາດເລີຍ ປູກຕາມເປັນຕາມເກີດ ແຕ່ວ່າຫົວໃຫຍ່ຂະໜາດພີ່ນ້ອງ. ແຕ່ວ່າຮາກກະຫຼາຍເນາະ ມັນຮາກ ມັນອອກບໍ່ໝົດເນາະ ຢູ່ໃນຂີ້ດິນນີ້ແຫຼະ. ຕ້ອງປະຢັດເກ. ມື້ນີ້ເຮົາຈະໃຊ້ລົດໄຖເອົາເນາະພີ່ນ້ອງເນາະ. ລົດໄຖບໍ່ຂຶ້ນເນາະ ລົດໄຖບໍ່ແຮງ ຫຼືວ່າໂຊເຟີບໍ່ຫຼໍ່ກໍບໍ່ຮູ້ເນາະ ເພາະວ່າມັນເປັນພູແຮງເນາະ. ເປັນແລ້ວ ຂຶ້ນຫຼືບໍ່ຂຶ້ນ? ໄປແລ້ວ. ນະ ເອົາຄລິບເອົາລົງເນາະ ຫາເງິນຄືນແລ້ວ ຮູບລະ 5,000 ຖ່າຍແຕ່ຮູບໝູ່ ວ່າຮູບ ລົງຢູທູບແລ້ວ ເວົ້າຮູບ 5,000 ມຶງຢາກໄດ້ເງິນ ກໍຊິບອກ ລົງຄລິບ ເຮັດແບບບັກຂຽວ ບັກຂຽວ ບັກບໍ່ແຄນ. ມຶງກໍເຮັດຄລິບແບບລາວສູງຫັ້ນເດ້ ໂອ້ຍ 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 ສຽງໜັກ ໂອ້ຍ ໂອ້ຍ ຫັ້ນນະ ກໍໄປກໍຕີເລີຍເມຍຫັ້ນ ອາໄສຕອນນັ້ນແຫຼະຕີເມຍຫັ້ນ ຕີແຮງໆເລີຍ ອາໄສຕີຕອນຖ່າຍຄລິບຫັ້ນແຫຼະ. ມຶງເດີ ບໍ່ຂຶ້ນ ບໍ່ຂຶ້ນ ຣຽບເນາະ. ໂອ້ ຂຶ້ນພູເນາະ ບໍ່ຂຶ້ນເນາະ. ປ່ຽນໂຊເຟີແລ້ວເນາະ.